ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດແຄຣັບເນາະ ສູດນີ້ງ່າຍໆ ພີ່ນ້ອງ ແຊບ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຈະມີໄຂ່ໄກ່ໃນສີ່ໜ່ວຍ, ນ້ຳຕານໃນ 20 ກຣາມ, ເກືອໃນຢິບໜຶ່ງ. ຫຼັງຈາກນັ້ນກໍຕີໃຫ້ໄຂ່ກັບນ້ຳຕານມັນລະລາຍເຂົ້າກັນດີເນາະ. ເດ້ພີ່ນ້ອງ ໄດ້ລະ. ຕໍ່ໄປກໍຊິໃສ່ແປ້ງລົງໄປ. ແປ້ງນີ້ຂ້ອຍໃສ່ 250 ກຣາມເດີ. ເອົາແປ້ງທີ່ອັນເຮັດເຄ້ກຫັ້ນແຫຼະພີ່ນ້ອງ, ແປ້ງລວມເນາະ. ຕໍ່ໄປກໍຄົນໃຫ້ແປ້ງກັບໄຂ່ມັນເຂົ້າກັນເນາະ. ແລ້ວກໍຊິຄ່ອຍເຕີມນົມລົງໄປເນາະ. ນົມນີ້ຂ້ອຍໃສ່ 600 ມິລລິລິດເດີ, ນົມຈືດທຳມະດາຫັ້ນແຫຼະພີ່ນ້ອງ. ເຕີມໄປຄົນໄປເນາະ ໃຫ້ແປ້ງມັນນຽນນະພີ່ນ້ອງ. ເດ້ພີ່ນ້ອງ ຄົນໃຫ້ແປ້ງມັນລະລາຍເຂົ້າກັນດີ. ໄດ້ລະ ບາດນີ້ກໍຊິໃສ່ເນີຍອັນລະລາຍລົງໄປເນາະ. ເນີຍນີ້ຂ້ອຍໃສ່ 40 ກຣາມເນາະ. ບໍ່ມີເນີຍໃສ່ນ້ຳມັນກໍໄດ້ເດີ. ໃສ່ເນີຍລົງໄປແລ້ວກໍຄົນໃຫ້ມັນເຂົ້າກັນດີ. ໄດ້ລະ ບາດນີ້ກໍຊິພັກແປ້ງປະໄວ້ຢ່າງໜ້ອຍ 30 ນາທີເນາະ. ຖ້າວ່າພີ່ນ້ອງຄົນໃດຢາກພັກໄວ້ຂ້າມຄືນແຮງດີແຮງຄັກ, ແປ້ງມັນແຮງຊິນຸ້ມແຮງຊິແຊບນະພີ່ນ້ອງ. ແຕ່ວ່າແນະນຳໃຫ້ເອົາເຂົ້າໄວ້ໃນຕູ້ເຢັນເດີ. ຫຼືວ່າພີ່ນ້ອງຄົນໃດຢາກໃສ່ວານີລາ ຫຼືວ່າຢາກໃສ່ເຫຼົ້າສຳລັບເພິ່ນໃສ່ອັນຂອງຫວານເນາະ ສາມາດໃສ່ໄດ້. ຫຼັງຈາກນັ້ນເຮົາກໍຊິເອົາໄປອົບເນາະ. ອົບ ເຂົາກໍຊິເອົາໝໍ້ສຳລັບເຮັດອັນແຄຣັບແບບນີ້ ຫຼືວ່າໝໍ້ຂ້າງບ້ານເຮົາກໍໄດ້ ຖ້າວ່າເຮົາບໍ່ມີແບບນີ້. ໃນເມື່ອເຮົາອັນອົບເບື້ອງໜຶ່ງສຸກແລ້ວ ເຮົາກໍຊິກັບດ້ານອີກເບື້ອງໜຶ່ງເນາະ. ນີ້ ປະມານນີ້. ເບື້ອງນີ້ບໍ່ຕ້ອງອົບດົນພີ່ນ້ອງ, ປະມານ 2-3 ວິນາທີກໍເອົາຂຶ້ນເລີຍ. ໂຕນີ້ຂ້ອຍຊິໃສ່ອັນກ້ວຍເນາະ, ໃສ່ກ້ວຍກັບອັນນູເຕລລາ. ແລ້ວກໍຊິໂຮຍອັນຊັອກໂກແລັດ ພີ່ນ້ອງ ໃສ່ຫຼາຍເນາະ. ອັນນີ້ເຮົາກໍພັບເນາະ. ໂອ້ຍ ຮ້ອນ. ຮຽບຮ້ອຍ ພ້ອມເສີບພີ່ນ້ອງ. ຂອງຫວານ ຂອງຫວານ ຂອງກິນຫຼິ້ນ ລອງໄປເຮັດກິນເບິ່ງເດີ. ແຊບຫຼາຍພີ່ນ້ອງ. ບາງຄົນກໍກິນ ເຮົາຊິກິນກັບນ້ຳຕານກໍໄດ້ ຊິກິນກັບນ້ຳເຜິ້ງກໍໄດ້ ຫຼືວ່າຊິກິນກັບອັນກອງຟີເຈືອກນະພີ່ນ້ອງ ໄດ້ຄືກັນ ແລ້ວແຕ່ເຮົາມັກເນາະ. ກິນລ້າໆກໍແຊບເດ້ພີ່ນ້ອງ. ໄດ້ຫຼາຍເຕີບ ໄດ້ຫຼາຍແຜ່ນເຕີບ ຫຼືວ່າຊິກິນກັບອັນເຂົ້າເຊົ້າກໍໄດ້ພີ່ນ້ອງ ກິນເປັນອາຫານເຊົ້າຫັ້ນນະ. ເດັກນ້ອຍມັກກິນຢູ່ນີ້ ແປ້ງມັນນຸ້ມໆ ຫອມເນີຍ. ລອງໄປເຮັດເບິ່ງເດີ. ບາຍບາຍ.